ເຊຮາຍ ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ ມາພໍ້ກັນອີກແລ້ວກັບບ່າວວົງ. ມື້ນີ້ຊິພາມາອັບເດດສວນມັນພີ່ນ້ອງ ຊິພາມາເບິ່ງສວນມັນທີ່ບ່າວວົງປູກກ່ອນໜ້ານີ້ ກ່ອນຊິໄປບ້ານເຈ້ອຳມາລາ. ມາລຸ້ນກັນວ່າຊິເປັນຫຼືຊິຕາຍພີ່ນ້ອງ ຊິຂຽວຫຼືວ່າຊິແດງ ແຫ້ງເນາະ ເພາະວ່າຝົນຫາກະຕົກພີ່ນ້ອງ ຝົນຫາກະຕົກມື້ຊືນນີ້ກັບມື້ຄືນນີ້ ແຕ່ວ່າມື້ຄືນນີ້ຕົກບໍ່ແຮງ. ຕອນນີ້ເຮົາກະອອກມາຮອດສວນມັນລະພີ່ນ້ອງ ໂດຍຂີ່ລົດຈັກຄູ່ໃຈ. ໂອ້ ສຸດຍອດເດ້ຄັນນີ້ ໄປໄດ້ທຸກສະຖານທີ່ ບໍ່ວ່າຊິໄປໃນເມືອງ ໄປປ່າ ໄປດົງ ໄປສວນ ໄປໄຮ່ ໂອ້ ຖືວ່າສຸດຍອດລົດຄັນນີ້ພີ່ນ້ອງ. ໂອ້ ຊື້ໄດ້ 3 ປີລະ 4 ປີລະ ກະທ່ຽວໄປພີ່ນ້ອງ ລົດຄັນນີ້ທ່ຽວໄປສະຫວັນ ໄປຮຽນກະຈົນຈົບແໝ. ຖືວ່າບໍ່ທຳມະດາລົດຄັນນີ້. ບັນຍາກາດຕອນນີ້ກະປະມານ 8 ໂມງພີ່ນ້ອງ 8 ໂມງເຊົ້າ ກະບໍ່ສວຍ ແລ້ວກະບໍ່ເຊົ້າ ກະທຳມະດາພີ່ນ້ອງ. ນາບ່າວວົງ ຫຼືວ່າສວນບ່າວວົງກັບບ້ານກະບໍ່ໄກ ປະມານ 2 ກິໂລແມັດພີ່ນ້ອງ ບໍ່ໄກ ບໍ່ໄກ. ໂອເຄ ດຽວໄປເບິ່ງມັນກ່ອນພີ່ນ້ອງ. ເອີຍ ເອີຍ ເປັນອີ່ຫຍັງ? ໂຢ ເອົາ ມາພີ້ ເອົາ ເປັນຕາຢາກຫົວຄັກພີ່ນ້ອງ. ມາເບິ່ງກ້າ ກ້າອີ່ພໍ່ກັບອີ່ແມ່ເພິ່ນຕົກ. ໂອ້ ສະມາຫ່າງແທ້ພີ່ນ້ອງ. ມັນຊິເປັນຕາດຳຢູ່ຕິພີ່ນ້ອງ ເຂົ້າກະບໍ່ອອກແໝ. ໂອ້ຍ ຮ້າຍກວ່າເຂົ້າຫຍັງເກາະ. ໂອ້ ມີຮອດຮອຍງົວພ້ອມພີ່ນ້ອງ. ໂອ້ຍ ມັນຊິລົກຈັ່ງໃດພີ່ນ້ອງແບບນີ້ ເຂົ້າມັນບໍ່ອອກແໝ. ກ້າສອງຕາພີ່ນ້ອງ ສອງຕານ້ອຍໆດອກ ບໍ່ຫຼາຍ ແຕ່ວ່າບໍ່ຄ່ອຍຢາກອອກປານໃດພີ່ນ້ອງ ຫ່າງຢາກຄືອັນແຂ້ວຄົນຫວ່ານ. ອ້າວ ເອີຍ ເວົ້າຫຍອກເດີພີ່ນ້ອງ ເວົ້າຫຼິ້ນເວົ້າຫົວ. ປາດທິໂທພີ່ນ້ອງ ແຮງ ແປນເອີເຕີດທາງກາງນະ ຕາຫຼົມຄືກັນ. ຄິດງໍ້ຕອນລົກເດ້ພີ່ນ້ອງ ຄັນເປັນແບບຊີ້. ບ່າວວົງກະເຄີຍລົກກ້າຊ່ອຍແມ່ຢູ່ເດີ ເຄີຍລົກ ໂອ້ ໄດ້ປະມານ 100 ປາຍກວ່າມັດ 200 ກວ່າມັດກະມີ. ລົກກ້າຊ່ອຍແມ່. ປູ້ນສວນມັນເຮົາພີ່ນ້ອງ ກຳລັງຂຽວຢູ່ ດຽວໄປເບິ່ງໃກ້ໆກັນ. ເລີ່ມແຕກໃບແລ້ວພີ່ນ້ອງ ແຕ່ວ່ານີ້ລຳນ້ອຍໆກໍຍັງເອົາມາປູກພີ່ນ້ອງ ມັນກໍຊິວ່າຈັ່ງໃດ ບໍ່ຢາກງາມແນວນີ້ ແຕ່ວ່າຫຍ້າກໍບໍ່ແພ້ກັນພີ່ນ້ອງ ພວນ ສ່ຳຊິລົກຫຍ້າບັດນີ້ນະ. ປວດ ເພິ່ນເລີ່ມແຕກໃບແລ້ວພີ່ນ້ອງ. ແຕ່ວ່າຫຍ້າຫຼາຍຄືກັນ ຫຍ້າກໍເລີ່ມປົ່ງຫຼາຍແລ້ວ. ຄັນບໍ່ຮັກສາບົວລະບັດດີໆນີ້ບໍ່ໄດ້ກົນພີ່ນ້ອງ. ເຮັດມັນນີ້ຕ້ອງແບບດຸ ດຸອີ່ຫຼີ ດຸຄົວຫຍ້າ ຄັນຊັ້ນບໍ່ເປັນຫົວແນ່ນອນ. ເຮັດມັນແຮງທຸກກວ່າເຮັດນາເດ້ພີ່ນ້ອງ ຊິບອກໃຫ້. ໂອ້ຍ ລຳບາກອີ່ຫຼີເດີ ມາລົກຫຍ້າ ມາໃສ່ປຸ໋ຍ ມາບົວລະບັດຮັກສາເພິ່ນດີໆ. ນີ້ ຄືນີ້ນະ ຫຍ້າກຳລັງເລີ່ມປົ່ງນີ້ນະ ມາລົກອອກແຕ່ຕົ້ນ ມາເສຍຫຍ້າອອກ. ໂອ້ຍ ລຳບາກ ລຳບາກ. ນີ້ຄືແບບນີ້ ລຳມັນແຫ້ງ ມັນກໍຕາຍພີ່ນ້ອງ. ນີ້ ຕ້ອງຫາແນວມາລຳໃສ່ໃໝ່. ຫຍ້າກໍເລີ່ມປົ່ງຫຼາຍພີ່ນ້ອງ. ກຳລັງຂຽວເລີຍພີ່ນ້ອງ ແຕ່ວ່າລຳທີ່ຕາຍກະຫຼາຍຄືກັນ. ລຳທີ່ລອດກໍລອດ ລຳທີ່ຕາຍກໍຕາຍ. ນີ້ຄືຫຍ້ານີ້ນະ ຫຼາຍຄືນີ້ ນີ້ກໍຕ້ອງມາຫຼົກແຕ່ລະຕົ້ນແຕ່ລະໃບອອກ. ອັນນີ້ຈະເປັນເບ້ຍໝາກຖົ່ວແຮ່ ເບ້ຍໝາກຖົ່ວແຮ່ພີ່ນ້ອງ. ແມ່ນເບິດເບ້ຍໝາກຖົ່ວແຮ່ນີ້. ນີ້ ຫຍ້ານີ້ໄປໃຫ້ງົວ. ບໍ່ທົນຫຼົກດອກພີ່ນ້ອງ ຫຼາຍໂພດ ໂພດ. ກຳລັງຂຽວເລີຍພີ່ນ້ອງ ກຳລັງປົ່ງ. ແຕ່ວ່າຫຍ້າກະກວ່າຮອດມັນແໝ. ບ່າວວົງມາປູກມື້ນັ້ນຢູ່ເດ້ ຢູ່ບ່ອນຕົ້ນແດງນະພີ່ນ້ອງ. ນັ້ນ ຕົ້ນແດງນະ ເດ້ໆ ດຽວຊິພາພີ່ນ້ອງໄປເບິ່ງ ບ່ອນນັ້ນບ່າວວົງປູກ. ສ່ວນແຖວນີ້ແມ່ນພໍ່ກັບແມ່ບ່າວວົງປູກເດີ. ນີ້ ກໍເລີ່ມງາມແລ້ວພີ່ນ້ອງ ເລີ່ມແຕກອັນໃບລະ ເລີ່ມແຕກແໜງ. ແຕ່ວ່າກໍໜໍ່ໄມ້ບົງພີ່ນ້ອງ ມັນຕາຍແໝ ຄືຕາຍເບິດຫວາ ເປັນຂີ້ບໍນະ? ກໍນັ້ນຄືກັນພີ່ນ້ອງ ເພິ່ນເປັນຂີ້ບໍ ຫຼືວ່າຈັ່ງໃດ? ນີ້ ສ່ວນນີ້ຈະເປັນຫ້ວຍເດີພີ່ນ້ອງ ຫ້ວຍ ນ້ຳຢູ່ຕະຫຼອດປີເດ້ ຫ້ວຍອັນຊຸມນີ້ນະ ນ້ຳບໍ່ບົກເດ້ ຍາມແລ້ງກໍໄດ້ ມີນ້ຳຂັງຕະຫຼອດປີ. ນີ້ ໂອ້ຍ ຫຍ້າກໍບໍ່ທຳມະດາພີ່ນ້ອງ. ນີ້ພີ່ນ້ອງ ຈື່ຢູ່ບໍ່ ມື້ບ່າວວົງປູກມື້ນັ້ນ ມື້ອັນທີ່ອຳມາລາເພິ່ນລົງຊ່ອງເພິ່ນນະ ນີ້ ບ່າວວົງປູກແຖວນີ້ລະ. ນີ້ເພິ່ນກໍກຳລັງແຕກຄືກັນພີ່ນ້ອງ ກຳລັງແຕກຍອດແຕກໃບ. ນີ້ຈະເປັນຕົ້ນຫຍັງເກາະ ຕົ້ນແດງ. ນີ້ ກຳລັງແຕກໃບພີ່ນ້ອງ ບ່ອນບ່າວວົງປູກມື້ນັ້ນ ມື້ອັນທີ່ເຈ້ອຳມາລາເພິ່ນເອົາລົງອັນຊ່ອງເພິ່ນນັ້ນລະ. ນີ້ ກຳລັງແຕກໃບເລີຍພີ່ນ້ອງ ກຳລັງຂຽວ. ຕົ້ນຕາຍກໍຕາຍ ຕົ້ນບໍ່ຕາຍກໍລອດ. ນີ້ມັນຊິເປັນໃບກູດໆແໝ ຈັກມັນເປັນນຳຫຍັງບໍ່ຮູ້. ນີ້ໃບກູດໃບດ່າງ ບໍ່ຊົງຊິລອດ. ອັນນີ້ກໍງາມຢູ່ ໂອເຄຢູ່. ດຽວພາເລາະໄປເລື້ອຍໆ ພີ່ນ້ອງ ຈົນສຸດສວນພຸ້ນ ປູ້ນ ຢູ່ຕົ້ນໄມ້ໃຫຍ່ປູ້ນກໍມີ. ໂອເຄ ດຽວພາພີ່ນ້ອງໄປເລາະເບິ່ງ. ນີ້ຈະເປັນເຫັດຫູໜູທຳມະຊາດພີ່ນ້ອງ ອອກຕາມຂອນຢູ່ປ່າທຳມະຊາດ. ນີ້ແຊບເດ້ ເອົາໄປແກງໃສ່ໜໍ່ໄມ້. ເຫັດຫູໜູອັນນັ້ນມັນຈະອ່ອນ ບໍ່ຄືເຫັດຫູໜູຢູ່ໃນຕະຫຼາດເດ້ ມັນຊິແຂງ. ນີ້ຈະອ່ອນແຊບພີ່ນ້ອງ ເຫັດຫູໜູທຳມະຊາດ ເກີດຢູ່ຕາມຂອນໄມ້ ຮ້ອນ ບໍ່ແດດ ແຕ່ວ່າອ້າວ ມື້ນີ້ ອ້າວເຫັດບໍ່ ຫຼືວ່າອ້າວອີ່ສັງ ຫຼືອ້າວຝົນບໍ່ ໂອ້. ນີ້ຕົ້ນໝາກເດື່ອພີ່ນ້ອງ ກ້ອງກໍບໍ່ໂຟກັສນີ້ ເອົ້າ. ອັນນີ້ຈະເປັນເຄືອໝາກຖົ່ວທີ່ແມ່ເພິ່ນປູກພີ່ນ້ອງ ມີເຄືອໝາກຖົ່ວ ເຄືອໝາກອຶ ໝາກຟັກທອງ ນີ້ນະກໍແມ່ນ ນີ້ເຄືອໝາກຖົ່ວ ເພິ່ນກຳລັງປູກອັນໃນໝາກແຕງພີ່ນ້ອງ ຢູ່ພຸ້ນລະ. ເພາະວ່າຝົນຕົກມື້ຄືນນີ້ບໍ່ແຮງ ແຕ່ວ່າພໍດິນຊຸ່ມຢູ່ພີ່ນ້ອງ ກໍເລີຍເອົາໃນໝາກ ແຕງມາປູກ ໝາກແຕງໄທ ໝາກແຕງຈິງ ອັນດຽວກັນ. ແຖວນີ້ກໍເລີ່ມແຕກໃບພຸ້ນແລ້ວພີ່ນ້ອງ. ແຖວນີ້ເພິ່ນໜ້າຈະປູກກ່ອນໝູ່. ພຸ້ນ ແມ່ບ່າວວົງກໍເສຍຫຍ້າປູກແນໝາກແຕງຢູ່ພຸ້ນ. ໂອ້ ຈະແມ່ນດູພີ່ນ້ອງ ເສຍຫຍ້າເດ້ນະ ເສຍຫຍ້າມັນ. ດູ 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 ຍອມແພ້. ແຕ່ເກົ່າຈະເປັນປ່າເຫັດປວກແຖວນີ້ພີ່ນ້ອງ ເຫັດປວກຫຼາຍໆ. ປີກາຍນີ້ກໍບ່າວວົງເກັບຢູ່ບ່ອນນີ້ ນີ້ ຢູ່ຕົ້ນນີ້ພີ່ນ້ອງ ນີ້ ຢູ່ເຫງົ້າມັນນະ ບັກຫຼາຍໜຶ່ງເຫັດປວກ. ຈະເປັນປ່າເບີກໃໝ່ພີ່ນ້ອງ. ຫາກະເບີກປີນີ້ລະ ເປັນປີແລກແຖວນີ້ ມາລອງເບິ່ງວ່າເພິ່ນຊິງາມຫຼືບໍ່. ເບິ່ງແລ້ວກະໜ້າຈະໂອເຄຢູ່. ພຸ້ນ ອີ່ແມ່ກັບລູກຊາຍ. ບັນຍາກາດຢູ່ສວນມັນ. ໂອ້ ນີ້ກໍດູ ສະບາຍດີພີ່ນ້ອງແດ່. ສະບາຍດີ. ຈະແມ່ນດູພີ່ນ້ອງ ຮັບສະໝັກລູກໃພ້ມາຫຼົກຫຍ້າມັນຊ່ອຍຫຍ້າເດີ. ຜູ້ໃດເຮັດໄດ້ກໍມາ. ສ່ວນນັ້ນຈະເປັນອັນສວນມັນຄົນອັນຫຍັງເກາະ ນາຂ້າງໆກັນພີ່ນ້ອງ ເພິ່ນກໍປູກມັນຄືກັນ. ປູກໝາກແຕງບໍ່? ແຕງ ຖົ່ວ. ປູກພໍໄດ້ກິນຍາມອັນໜ້າພີ່ນ້ອງ. ພຸ້ນນະ ຫຍ້າກໍບໍ່ຄ່ອຍຫຼາຍນະ. ນອນເບິດມື້ເບິດຄືນ ນອນໄດ້ນອນດີພີ່ນ້ອງ. ຈັກມັນມາອີ່ຫຍັງມາລະມານອນນີ້ເຮີ ຊິໄດ້ຈັບແລກຜ້າຫົ່ມໃຫ້ຫວຽດລະມື້ນີ້ນະ. ມຶງນີ້ ຕັ້ງມານອນອີ່ຫຼີ. ນອນເບິດມື້ເບິດຄືນເບິດເວັນ ບໍ່ຕື່ນ. ໂຈນຊິມາລັກເຄື່ອງລັກຂອງກໍບໍ່ເຫົ່າບໍ່ຫຍັງ. ຕາໜ່າຍຄັກເນາະ ບັກແດງ. ເອີ້ນກໍບໍ່ຄານພີ່ນ້ອງ. ຈັບແລກຜ້າຫົ່ມໃຫ້ມັນແລ້ວຊະເນາະ ມຶງນີ້. ລ້ຽງເສຍເຂົ້າສຸກ ເສຍອາຫານ. ໂອ້ ແນວກິນນີ້ເພິ່ນເລືອກຄືຫຍັງນີ້ພີ່ນ້ອງ. ເຂົ້າລ້າໆບໍ່ໄດ້ກິນ ເຂົ້າໃສ່ນ້ຳຕົ້ມບໍ່ໄດ້ກິນ ຕ້ອງອັນມາຂົ້ວຊີ້ນໃຫ້ເພິ່ນ. ໂອ້ຍ ຕາຍແລ້ວ ສະອອນຄັກ ໝາໂຕນີ້. ໄປເມືອ ມານອນຢູ່ເຮືອນພຸ້ນໄປ ມານອນຕາກພັດລົມພຸ້ນ. ເອົາ ເບິ່ງ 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 ພຸ້ນ ເອົາ ເບິ່ງ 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 ແຕ່ຢາກຫົວຄັກພີ່ນ້ອງ ມາ ອ້າວ ນອນຕໍ່ໄປ ຫຼັບຝັນດີ. ເບິ່ງຕະກ້າທາງຫຼັງພີ່ນ້ອງ ໂອ້ ຈັ່ງຫ່າງ ເຂົ້າບໍ່ອອກແມ ມັນຫ່າງ. ຊິເປັນລຳບາກຕອນຫຼົກມັນນີ້ນະ ເພື່ອຊິໄດ້ມັດໜຶ່ງກໍ ໂອ້ຍ ມືໂພງຍ້ອນເດີພີ່ນ້ອງ ທຳມະດາເດີ ຫຼົກກ້ານີ້ ໂອ້ຍ. ບ່າວວົງຄືເຮັດມາເບິດແລ້ວ ຫຼົກກ້າ ດຳນາ ໂອ້ຍ ກ່ຽວເຂົ້າ ເລື່ອງແບບນີ້ແບບຊິວໆ ສະບາຍໆ ແຕ່ກໍເມື່ອຍເນາະພີ່ນ້ອງ. ມັນກະເລີ່ມແຕກໃບແລ້ວພີ່ນ້ອງ ລຳເປັນກະເປັນ ລຳຕາຍກະຕາຍ ແຕ່ວ່າຕາຍກະບໍ່ຫຼາຍດອກ ເພາະວ່າມັນເປັນລຳນ້ອຍເດ້ ລຳນ້ອຍແລ້ວມັນແຫ້ງ ບາດນີ້ນະ ມັນແຫ້ງແລ້ວມັນເຮັດໃຫ້ນ້ຳໃນລຳມັນນະເບິດ ມັນແຫ້ງແລ້ວກະຕາຍ ເພາະວ່າຝົນກໍບໍ່ຄ່ອຍຕົກເດ້ ຊ່ວງນັ້ນ ຊ່ວງອັນປູກມັນນັ້ນ. ບັນຍາກາດຢູ່ໄຮ່ນາ ຄິດວ່າໜ້າຈະດຳນາ ດຳນາທົ່ງນີ້ກ່ອນໝູ່ພີ່ນ້ອງ ເພາະວ່າກ້າເພິ່ນຕົກໄດ້ສອງຕາ ແຕ່ບໍ່ຮູ້ວ່າຊິພໍຫຼືບໍ່ ເພາະວ່າເຂົ້າມັນບໍ່ອອກເດ້ ເຂົ້າບໍ່ອອກ. ບໍ່ພໍກະບໍ່ພໍແລ້ວເນາະ. ປົກກະຕິທົ່ງນີ້ຈະຈ້າງເອົາ ຈະຈ້າງຄົນໃນບ້ານນີ້ແຫຼະ ເພາະວ່າທາງໃນ ເຂົ້າໄປທາງໃນມີບ້ານຄົນເດ້ພີ່ນ້ອງ ປະມານ 30 ຫຼັງຄາ ຫຼືວ່າ 20 ປາຍນີ້ລະ. ບ້ານດຽວກັນກັບບ່າວວົງ ແຕ່ຄົນລະຄຸ້ມ. ປີກາຍນີ້ກໍຈ້າງເອົາ ປີຊືນນີ້ກໍຈ້າງເອົາ ນາທົ່ງນີ້ຈ້າງມື້ດຽວກໍແລ້ວພີ່ນ້ອງ ມັນນາບໍ່ຫຼາຍ ໄດ້ກໍປະມານ 30 ກວ່າສອບ ຖືວ່າບໍ່ຫຼາຍພີ່ນ້ອງ ສຳລັບ 30 ສອບ ແຕ່ກໍກຸ້ມເດ້ ກຸ້ມເປັນປີພຸ້ນໃດ໋ ຄອບຄົວບ່າວວົງຄົນບໍ່ຫຼາຍ ບາງເທື່ອກິນເຂົ້າສອງຄົນ ບາງມື້ກໍຜູ້ດຽວ ຄືເຫັນນັ້ນລະພີ່ນ້ອງ. ມື້ນີ້ຊິເຂົ້າໄປໃນເມືອງຈັກຄາວ ແລ້ວກໍຊິໄປລົມເລື່ອງໂທລະສັບ ເພາະວ່າມີລູກຄ້າເພິ່ນຢາກໄດ້ໂທລະສັບນຳບ່າວວົງ ແລ້ວກໍຊິໄປເວົ້າລາຍລະອຽດກັບເພິ່ນ ວ່າຊິເມືອປູກມັນຊ່ອຍຫົວໜ້າ ກະຄືຊິຍັງດອກພີ່ນ້ອງ ອີກປະມານ 2-3 ວັນ ເພາະວ່າຍັງຖ້າໂທລະສັບເດ້ ເພື່ອເຄື່ອງມາຮອດກໍ 2 ວັນ. ໂທລະສັບມາຮອດກໍຊິເອົາໄປໃຫ້ລູກຄ້າ ແລ້ວກໍຈັ່ງຊິຂຶ້ນໄປປູກມັນຊ່ອຍເພິ່ນ ຫຼືວ່າໄຖນາ ຫຼືວ່າຫຍັງ ແລ້ວແຕ່ ຢູ່ພຸ້ນວຽກລາວຫຼາຍພີ່ນ້ອງ ມາບ້ານນີ້ບໍ່ຄ່ອຍມີວຽກ ເບິດລະວຽກກະມີແຕ່ຖ້າດຳນາຢ່າງດຽວພີ່ນ້ອງ. ໂອເຄພີ່ນ້ອງ ກະຊິຈົບຄລິບບັນຍາກາດໄວ້ສ່ຳນີ້. ຈັ່ງໃດກະຂອບໃຈ FC ຫຼາຍໆເດີ ທີ່ເຂົ້າມາຕິດຕາມ ຄອມເມັນ ໃຫ້ກຳລັງໃຈບ່າວວົງ ກະ ໂອ້ ບ່າວວົງກະມີກຳລັງໃຈເຮັດຄລິບ. ໂອ້ ຖືວ່າບໍ່ຄິດວ່າຊິມີຄົນມາເບິ່ງ ມາຕິດຕາມບ່າວວົງຫຼາຍຂະໜາດນີ້ໃດ໋. ກະຊິພະຍາຍາມເຮັດໃຫ້ມັນດີຂຶ້ນໄປພີ່ນ້ອງ. ດຽວບ່າວວົງເຂົ້າໄປໃນເມືອງກ່ອນ. ໂອເຄ ໄວ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ. ໄປແລ້ວ ໄປແລ້ວ ພໍ້ກັນຢູ່ໃນເມືອງ.